ເອົາເນາະພີ່ນ້ອງ ກາບສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກະມາພໍ້ກັນໃນບັນຍາກາດ 6 ໂມງກວ່າໆເນາະພີ່ນ້ອງ ຊິເຂົ້າ 7 ໂມງແລ້ວເນາະ. ເຊິ່ງອ້າຍແກ້ວເພິ່ນກະໄດ້ເອົາລົດໄຖມາລຽບຮ້ອຍເນາະພີ່ນ້ອງ ແຕ່ວ່າບໍ່ມີບ່ອນເຂົ້າຈອດບັດນີ້ ເພາະວ່າຊິເຂົ້າທາງນີ້ກະຄາໝາກຫີນກັບຊາຍຫ້ອງນ້ຳເນາະ ກະມີແຕ່ວ່າຊິເອົາຫົວສົບເຂົ້າໄປຫັ້ນອີກຈັກໜ້ອຍໜຶ່ງເນາະພີ່ນ້ອງ. ຫຼັງຈາກເພິ່ນເຮັດຫ້ອງນົງຫ້ອງນ້ຳແລ້ວ ກະຊິສາມາດຈອດເຂົ້ານີ້ກະໄດ້ຢູ່ເນາະ. ອັນນີ້ຍັງຄາອຸປະກອນຫ້ອງນ້ຳເນາະ. ເອົາເນາະພີ່ນ້ອງ ຫຼັງຈາກເພິ່ນເອົາລົດມາກະ ເພິ່ນກະທຳຄວາມສະອາດລົດເພິ່ນເນາະ. ເພິ່ນຂູດຂີ້ຕົມອອກຈາກລໍ້ລົດ ພາສາລາວເອີ້ນວ່າຕີນລົດນັ້ນເອງເນາະພີ່ນ້ອງ. ເຊິ່ງລົດໄຖເພິ່ນກະລາຄາ 16 ລ້ານກີບເນາະພີ່ນ້ອງ. ຖ້າເປັນເງິນບາດກະລອງໄປຄູນເອົາເນາະພີ່ນ້ອງ 1 ບາດເທົ່າກັບ 660 ກີບເນາະພີ່ນ້ອງ ລອງໄປຄູນເບິ່ງເດີ. ເຊິ່ງລົດໄຖ 16 ລ້ານກະຖືວ່າພໍເອົາເນາະພີ່ນ້ອງ ຖືວ່າພໍເອົາຢູ່ໃນຝັ່ງລາວເນາະພີ່ນ້ອງ. ຖ້າວ່າເປັນຢູ່ຝັ່ງທີ່ປະເທດເພິ່ນຜະລິດ ຫຼືວ່າປະກອບນີ້ກະບໍ່ພໍເອົາໄດ໋ ໂດຍສະເພາະກະເປັນໄທນີ້ເນາະ ເພິ່ນກະວ່າອັນນັ້ນ ແຕ່ວ່າຄືທາງບ້ານເພິ່ນແບບເປັນບ່ອນປະກອບ ເປັນບ່ອນແບບນຳເຂົ້າທີ່ແບບຖືກໆຫັ້ນນະ ແລ້ວກະອາດຈະໄດ້ລາຄາແບບຖືກແດ່. ອັນນີ້ກະຄືພໍເອົາສຳລັບຢູ່ລາວຫັ້ນນະພີ່ນ້ອງເນາະ. ຢູ່ລາວນີ້ເຄື່ອງກົນຈັກ ເຄື່ອງຈັກ ຫຼືວ່າລົດລາງນີ້ຄ່ອນຂ້າງຈະແພງເນາະພີ່ນ້ອງ ເພາະວ່າບໍ່ແມ່ນບ່ອນປະກອບນັ້ນນາ. ເຊິ່ງເຮືອນກະພໍໃຊ້ຢູ່ ມີແຕ່ເພິ່ນແປງໃໝ່ເນາະ. ສະບາຍດີຕອນແລງໆ ອ້າຍແກ້ວ. ທຳຄວາມສະອາດລໍ້ຊັ້ນບໍ່? ໂດຍ. ຂີ້ຕົມມັນຫຼາຍ. ທຳຄວາມສະອາດ. ເຖິງຈະເປັນລົດເກົ່າ ແຕ່ເປັນລົດໃໝ່ສຳລັບເພິ່ນເນາະ. ໂດຍ ແມ່ນ ຮັກສາ ມັນກະກຸ້ມຫຼາຍປີຢູ່. ຖ້າເຮົາບໍ່ຮັກສາ ໄປຊື້ລົດໃໝ່ກະ ມັນກະເປັນລົດເກົ່າຄືເກົ່າ. ແມ່ນລະ. ໂດຍ ເຮົາຮັກສາໄວ້. ລໍ້ຫຼັງນີ້ກະຍັງໃຊ້ໄດ້ດີຢູ່ເນາະ. ໂດຍ ມັນກະໃໝ່. ແຕ່ວ່າເປັນຊັງລັກສະນະຊິຖືວ່າສວຍງາມເນາະພີ່ນ້ອງ ຄ້າຍໆ ຊັງຄືແມັກຂອງລົດກະບະ ລົດເກັງທົ່ວໆໄປ. ໂດຍ ອັນຖ້າເຮົາບໍ່ຮັກສາໄວ້ ມັນກະເປັນຂອງເກົ່າລະ. ອັນນັ້ນຂອງໃໝ່ມັນເປັນຂອງເກົ່າ. ເປັນແນວໃດອ້າຍແກ້ວ ລົດຄັນນີ້ຖືກໃຈຫຼາຍຢູ່ບໍ່? ໂດຍ ຖືກໃຈຫຼາຍ. ຈາກທີ່ເຈົ້າໄປເບິ່ງສອງສາມຄັນທີ່ຜ່ານມາ ກະຖືວ່າໂຕນີ້ຖືກໃຈ. ໂດຍ ມັນສຽງມັນດີ ຍັງ ແບບ ແຕ່ວ່າຊິ ແຕ່ໂຕນີ້ມັນໂອເຄຢູ່ເນາະ. ໂດຍ ຕິດບາດດຽວຕຶ້ມໆໂລດເນາະພີ່ນ້ອງ. ໂດຍ 16 ລ້ານກີບ ເຊິ່ງເງິນຊື້ລົດໄຖກະເປັນເງິນຂອງແມ່ທອນແກ້ວເນາະພີ່ນ້ອງ. ໂດຍ ແມ່ທອນແກ້ວເພິ່ນກະຊ່ວຍເຫຼືອຄອບຄົວອ້າຍແກ້ວເລື້ອຍໆເນາະ. ໂດຍ ແລະກະ FC ຫຼາຍໆທ່ານເນາະ ແມ່ນ ທີ່ເປັນກຳລັງໃຈໃຫ້ ທີ່ຊ່ວຍເຫຼືອ ທີ່ເພິ່ນບໍ່ປະສົງອອກນາມ ກະໄດ້ຄົບເບິດບໍ່ອ້າຍແກ້ວ? ໂດຍ ມີໄຂ ມີຖາດ ມີຄົບ ຕິນ. ພາສາລາວເພິ່ນເອີ້ນວ່າ ຊຸດລົງຕົມເນາະພີ່ນ້ອງ. ໂດຍ ຊຸດລົງຕົມ ຊຸດລົງຕົມກະມີຫຍັງແດ່? ມີສາມຢ່າງ ມີລໍ້ເຫຼັກ ໂດຍ ມີພະນຽງໄຖ ມີຄາດ. ໂດຍ ແຕ່ວ່າພາສາໄທເພິ່ນເອີ້ນອີ່ຫຍັງກະບໍ່ແນ່ໃຈນະພີ່ນ້ອງ. ເພິ່ນກະອາດຈະເອີ້ນວ່າ ອຸປະກອນໄຖນາມີຄົບຫັ້ນແຫຼະ. ໂດຍ ແຕ່ຝັ່ງລາວເອີ້ນວ່າຊຸດລົງຕົມ. ແມ່ນ ເຮືອນຂອງລົດໄຖນີ້ມັນໂຍກແມ່ນບໍ່? ແມ່ນ ແຕ່ວ່າຊິແກ້ຕົງໃດນີ້ມັນຈັກບໍ່ໂຍກ? ໂອ້ ຫຼືວ່ານັອດອັນນີ້ບໍ່ເນາະ? ແມ່ນ ນັອດນີ້ແຫຼະ. ໂອ້ ຫຼັກໆນີ້ຄືນັອດ. ໂດຍ ກະບໍ່ເປັນຫຍັງ ດຽວເຮົາຄ່ອຍສ້ອມ ຄ່ອຍສ້ອມເອົາເນາະ. ເອົາ ໂດຍ ມີເງິນຄ່ອຍສ້ອມ ຫຼືວ່າເຮັດທາງສະແລວກະໄດ້. ໂດຍ ທາງສະແລວກະສະດວກເນາະ. ໂດຍ ເຮົາບໍ່ເຄີຍໄດ້ ແຕ່ກີ້ແຕ່ກ່ອນເນາະ ບໍ່ໄດ້ຊ່ຳນີ້ດີໃຈແລ້ວ. ບໍ່ອ້າຍ ຕັ້ງແຕ່ຄອບຄົວພໍ່ແມ່ເຈົ້າແຕ່ກີ້ແຕ່ກ່ອນ ບໍ່ເຄີຍມີລົດໄຖເລີຍ? ບໍ່ມີ ຖາມເລີຍ ແຖບໝູ່ບ້ານນີ້ ບໍ່ເຄີຍ ມີເລີຍ. ໂດຍ ໄຮ່ຕະກາກະບໍ່ມີ. ໄຮ່ນາຕະກາກະບໍ່ມີ ກະບໍ່ມີ. ໂອ້ ສະແດງວ່າເປັນລົດຄັນແລກເລີຍ. ແມ່ນ ຄັ້ງແລກຊີວິດ. ໂດຍ ມູນມັງພໍ່ແມ່ກະບໍ່ເຄີຍມີນະ. ໂດຍ ເນາະ. ແມ່ນ ດຽວມາເບິ່ງເຫຼັກ ເຫຼັກກະຍັງໃຊ້ໄດ້ເນາະພີ່ນ້ອງ ກະມີ ອາດຈະມີຂີ້ດິນຕິດເປັນປົກກະຕິ ເພາະວ່າລົດລຸຍເນາະ. ໂດຍ ນີ້ເດ ໝາກໄຖຄາດ ຄາດກະຍັງ ກະຕາມອາຍຸການໃຊ້ງານ ຊົມມືໜຶ່ງ ມືສອງ ມືສາມ ກະວ່າກັນໄປເນາະພີ່ນ້ອງເດ້. ໂດຍ ກະເປັນລັກສະນະແບບນີ້ ອັນນີ້ຄືລັກສະນະດິນກາດ ໃຊ້ມາຫຼາຍປີ ເພິ່ນກະທຳຄວາມສະອາດ. ນກໍແພງ ຖະໜອມເປັນພິເສດນະພີ່ນ້ອງ ເພາະບໍ່ເຄີຍໄດ້ລົດເນາະ. ແມ່ນ. ຖະໜອມເປັນພິເສດ. ໂດຍ. ຄືເຫັນລູກປືນມັນເນາະ. ໂດຍ. ໂຊລູກປືນເລີຍບໍ່ນະ? ແມ່ນ. ບາງຄົນກໍ ຄົນລາວບາງຄົນກໍຊິບໍ່ເຂົ້າໃຈ ເອົ້າ ມັນຫຍັງຄືລູກປືນ? ເຈົ້າເຂົ້າໃຈບໍ່ແກ້ວ? ເຂົ້າໃຈ. ເຈົ້າໄປຢູ່ໄທໜ້າຈະເຂົ້າໃຈເນາະ. ໂດຍ. ຄືບີລົດນັ້ນເອງເນາະພີ່ນ້ອງ. ໂດຍ. ພາສາລາວເອີ້ນວ່າບີລົດ. ແມ່ນ ວ່າລູກປືນ ຊິວ່າລູກປືນອີກ ຍິງຄົນອີກເລີຍ. ກວ່າຊິບໍ່ພອນຮູ້ ກໍບໍ່ພອນເຄີຍໄປທຳງານແລ້ວກວ່າຊິຮູ້ຫັ້ນນະ. ໂດຍ. ກັບອັນນ່າ ມີຫຍັງເກາະ ທີ່ເພິ່ນໃຫ້ບໍ່ພອນໄປສົ່ງຂອງເນາະ ເພິ່ນວ່າຮ້ານຢູ່ເຢື້ອງໆກັນ. ຄຳວ່າເຢື້ອງໆ ເຈົ້າຮູ້ບໍ່? ຮຽງໆກັນບໍ່? ເຢື້ອງໆ ຝັ່ງຕົງຂ້າມ ແລ້ວກໍເຢື້ອງໆ. ຖ້າເປັນພາສາລາວຊິເອີ້ນວ່າສະຫຼຽງ. ແມ່ນ. ຮ້ານຂ້າງໆ ມັນສະຫຼຽງກັນ ມັນບໍ່ໄດ້ຕົງກັນ ອີ່ຫຍັງປະມານນີ້. ແມ່ນ ມັນຢູ່ ອັນນີ້ກໍເວົ້າເລື່ອງພາສາກັນເນາະພີ່ນ້ອງ. ໂດຍ. ໂຕນີ້ໂຊລູກປືນເລີຍເນາະ. ໂດຍ ແມ່ນ. ໂຕນັ້ນບໍ່ໄດ້ໂຊບໍ່? ລໍ້ເບິ່ງນັ້ນ ໂຊຄືກັນເດ້. ໂຊຄືກັນບໍ່? ໂດຍ. ໂອ້ ກໍປ່ຽນໃໝ່ໝົດແລ້ວນະ ຂ້ອຍວ່າ. ລູກປືນຕະລັບໃຫຍ່ຕົວນີ້. ໂດຍ. ໂອ້ ກໍຄືຊິດີຢູ່ດອກ. ໂດຍ. ເພາະວ່າອັນເຈົ້າຂອງລົດເພິ່ນເອງບໍ່? ອັນເພິ່ນ ອັນຮ້ານເພິ່ນຫັ້ນນະ. ແມ່ນ. ຫຼືວ່າເພິ່ນຊື້ມາເພິ່ນຂາຍຕໍ່? ເຈົ້າຂອງເພິ່ນເນາະ. ໂດຍ ເຈົ້າຂອງເພິ່ນ. ເພິ່ນກະ ເພິ່ນເຄີຍເປັນຊ່າງ ຫຼືວ່າ ໂດຍ. ເພິ່ນຄ່ອນຂ້າງມີເງິນ ເພິ່ນກະຈະ ເພິ່ນຊື້ລົດໄຖ ເພິ່ນກະຈະເລືອກຕົວດີໆນັ້ນນະພີ່ນ້ອງ. ບໍ່ພອນຄິດວ່າເຝົ້າມັນໃຫຍ່ນະ. ໂດຍ. ຕະລັບລູກປືນກໍຖືວ່າໃຫຍ່. ແມ່ນ ເຮົາບໍ່ຮັກສາໄວ້ເນາະ ສຸດວ່າລົດຂອງໃໝ່ມັນກໍເປັນລົດຂອງເກົ່າຄືເກົ່າ. ລົດເກົ່າເຮົາກໍຮັກສາໄວ້ ມັນກໍເປັນລົດໃໝ່ແລ້ວ. ແມ່ນ. ຫຼັງຈາກໄດ້ລົດອີແຕນແລ້ວ ທາງເຈົ້າກໍຊິໄປລຸຍງານເລີຍບໍ່ມື້ອື່ນ? ແມ່ນ ຊິໄປໄຖນາກັບເຈົ້າ. ຊ່ອຍນາກັບເຈົ້າ. ແມ່ນ. ຊິຊ່ອຍຈັກມື້ເນາະ? ຈົນແລ້ວເຂົາເຮັດນາພຸ້ນລະ. ຊ່ອຍແຕ່ນີ້ລົດອາດຊິບໍ່ໄດ້ໄປລະຫວາ. ຊິໄປຊ່ອຍຊື່ໆ. ແມ່ນ. ກໍໃຫ້ໄປດຳຊ່ອຍ. ໂອ້. ແມ່ນ. ຄັນລົດໄຖເຂົາເຈົ້າມີແລ້ວບໍ່? ລົດໄຖເຂົາເຈົ້າກໍມີແລ້ວ. ມີແຕ່ເຮັດນາ ເຂົາວ່າແບ່ງເຂົ້າ ແບບກະເກືອບສະເໝີແລ້ວເນາະ ເກືອບເທົ່າກັນແລ້ວ. ໂອ້. ແມ່ນ. ສົມມຸດໄດ້ 20 ສອບ ກໍປັນຄົນລະ 10 ເລີຍ. ກໍປະມານນັ້ນແຫຼະ ເທື່ອກໍເຂົາກໍລື່ນແດ່ຈັກສອບສອງສອບນະ ກໍດີຄືກັນ. ໂດຍ. ແຕ່ມື້ອື່ນໄປຕອນເຊົ້າ. ແຕ່ວ່າຈະໄປຄົນດຽວບໍ່? ແມ່ນ. ຫຼືໄປເບິດຄອບຄົວ? ບໍ່ ໄປຄືເກົ່າແຫຼະ ເມຍກໍເອົາແຕ່ລູກເນາະ ບໍ່ໃຫ້ໄປ ເພິ່ນຄ່ອຍໄປຜູ້ດຽວກໍໄດ້ ໄປໄຖນາໃຫ້ເຂົາເດ້ ຜົວເຂົາບາດເຈັບຕີນວ່າ. ໄຖນາບໍ່ໄດ້. ຜົວເຂົານະເຈັບເທົ້ານະພີ່ນ້ອງ. ແມ່ນ. ແຕ່ມື້ອື່ນໄປລະ ພໍໄດ້ກິນເຂົ້າແລ້ວລະ. ແມ່ນແຫຼະ ແບບວ່າ ສົມມຸດວ່າຊຸມຂ້ອຍ ໂດຍ ບໍ່ໄດ້ຢູ່ແຖວນີ້ເນາະ. ໂດຍ. ຊຸມເຈົ້າກໍອາດຈະ ໃຄຢູ່ ມີລົດໄຖຫາກິນແລ້ວເນາະອ້າຍເນາະ. ໂດຍ. ອັນຕາແລ້ວຈາກພຸ້ນກໍໄປຫາເຮັດນຳຄົນອື່ນອີກ ໄປແຖວພວກປ່ານັ້ນແຫຼະ ໄປຫາຢູ່ຫາກິນ. ຕາມຫຼັກໆແລ້ວ ອ້າຍແກ້ວນີ້ເບິ່ງນີ້ກໍຍັງຂາດລົດຈັກເນາະພີ່ນ້ອງ. ຖ້າມີລົດມໍເຕີໄຊນີ້ແຮ່ງສະດວກໄປອີກ ຄືວ່າຄົບເລີຍນະ. ອັນນີ້ລົດໄຖນີ້ໄປໄຮ່ໄປນາ ເຂົ້າປ່າເຂົ້າດອນ ເຂົ້າກາງໂຄກ ສ່ວນລົດຈັກກໍໄປແບບເລັວໆ. ອັນນີ້ສົມມຸດຊື່ໆເນາະພີ່ນ້ອງ ບໍ່ແມ່ນວ່າ ໂດຍ ບໍ່ພອນລອງຄໍຢາກໃຫ້ເພິ່ນໄດ້ໃດ໋. ໂດຍ. ອັນນີ້ກໍຄືວ່າສົມມຸດສຳລັບຄອບຄົວທີ່ສົມບູນ ກໍຄືມີລົດຈັກລົດໄຖ ມີເຮືອນ ມີຫ້ອງນົງຫ້ອງນ້ຳ ມີໄຟຟົງໄຟຟ້າແບບຊີ້ຫັ້ນນາ. ແຕ່ໄດ້ລົດໄຖນີ້ກໍສ່ຳລົດຈັກຄືກັນແຫຼະ ຂ້ອຍບໍ່ເຄີຍໄດ້ເນາະ. ແມ່ນໃດ໋ ເພາະວ່າ ໂດຍ ບໍ່ເຄີຍ ແຕ່ກີ້ແຕ່ກ່ອນບໍ່ເຄີຍມີເນາະ. ໄດ້ສ່ຳນີ້ສາທຸ ຜູ້ໃຫຍ່ໃຈດີຊ່ວຍເຮົາເນາະ. ເພາະວ່າກວ່າຈະໄດ້ລົດໄຖນີ້ ແມ່ນ ຄືຄອບຄົວບ່າວພອນສະໄໝກ່ອນນະ ໂດຍ ຄືຂາຍຄວາຍຫຼາຍໂຕພໍສົມຄວນ ອົບອອມ ໝາຍເຖິງວ່າອົດອອມລ້ຽງຄວາຍຫຼາຍໆໂຕ ພໍລົດໄຖແລ້ວຈັ່ງຂາຍເບິດຄອກ ແລ້ວກໍຈັ່ງ ໂດຍ ໄດ້ລົດໄຖ. ແມ່ນ. ແຕ່ກ່ອນແຕ່ກີ້ກໍໃຊ້ຄວາຍໄຖ ຄອບຄົວບ່າວພອນສະໄໝກ່ອນ. ໂດຍ. ເຈົ້າເດ້ ຈະຄືກັນບໍ່ ຫຼືວ່າບໍ່ມີໄຮ່ບໍ່ມີນາ? ບໍ່ມີ. ໂອ້. ແຕ່ມູນມັງຂອງພໍ່ແມ່ກໍຍັງບໍ່ເຄີຍໄດ້ແຫຼະ. ແມ່ນ. ເພິ່ນກໍທຸກຍາກມາເລື້ອຍໆເນາະ. ໂດຍ. ລູກຫຼານກໍທຸກຍາກມາເລີຍ. ໂດຍ. ເວົ້າງ່າຍໆກໍຄືທຸກຍາກ ຍາກໄຮ້ມາແຕ່ພໍ່ແຕ່ແມ່. ໂດຍ. ກໍເລີຍຍາກໄຮ້. ຜູ້ລາງຄົນເຂົາກໍຖາມວ່າ ເອົ້າ ມູນມັງພໍ່ແມ່ບໍ່ມີບໍ່? ບໍ່ມີ. ແບບພໍ່ແມ່ເຮົາກໍບໍ່ມີ ເຮັດນາຄົນອື່ນກິນແລ້ວລະ. ແມ່ນ ສະແດງວ່າຜູ້ໃດທີ່ແບບມີມູນມັງ ຖືວ່າໂຊກດີເນາະ. ໂດຍ ຄັນຖ້າເຮົາມີລົດໄຖ ລົດອີ່ຫຍັງມາໄຖຊ່ອຍເຂົາ ກໍເຮົາກໍໄດ້ເຂົ້າຫຼາຍ. ຖ້າໄປຊ່ອຍຊື້ກໍບໍ່ຫຼາຍປານໃດເນາະ. ແມ່ນ ອັນນີ້ເຮົາອອກແບບຄືເຈົ້າຂອງ ອອກແຮງເຮົາເດ້. ອອກແຮງອອກລົດ. ໂດຍ ເຮົາກໍຊິໄດ້ຢູ່ ພໍຢູ່ພໍກິນ. ເວົ້າງ່າຍໆ. ແລ້ວເຈົ້າຊິຈອດໃສບັດນີ້? ມີແຕ່ເອົາຫົວຊຸບເຂົ້ານີ້ເນາະ. ໂດຍ ເອົາຊຸບເຂົ້າໄວ້ຊົ່ວຄາວຊື່ບໍ່? ໂດຍ ເອົາແຕ່ຫົວເຂົ້າໄປຫັ້ນລະ. ມີແຕ່ເອົາລົດຈັກຄັນນັ້ນອອກ ແລ້ວກໍຊຸບໄປເນາະ. ໂດຍ ແມ່ນແຫຼະ ມັນຈະໄດ້. ໂດຍ ໂອ້ ຂ້ອຍໄດ້ຊ່ຳນີ້ ຊ່ຳ ໂອ້ ດີໃຈສຸດໆເນາະ. ຊິວ່າຈັ່ງໃດເນາະ ໄດ້ຊ່ຳນີ້. ໂອ້ ເວົ້າບໍ່ຖືກແລ້ວ ອີ່ຫຼີ ເຮົາບໍ່ເຄີຍໄດ້. ສົມມຸດວ່າຄົນອື່ນວ່າລົດເກົ່າ ຂ້ອຍວ່າເປັນລົດໃໝ່. ແບບຊ່ຳມື້ໜຶ່ງລະ. ເວົ້າງ່າຍໆ ເຮົາບໍ່ເຄີຍໄດ້ ແຕ່ກີ້ ເຮົາບໍ່ເຄີຍໄດ້ຫັ້ນນະພີ່ນ້ອງ. ໂດຍ ແມ່ນ ຖ້າຄົນມີຄວາມຄິດກ້າວໜ້າ ຫຼືວ່າຄວາມຄິດທີ່ແບບ ໂດຍ ພັດທະນາ ເຂົາຈະເຂົ້າໃຈຕົງນີ້ເນາະພີ່ນ້ອງ. ໂດຍ ຄືບາງຄົນທີ່ເຂົາເຈົ້າບໍ່ມີຄວາມຄິດ ເຂົາຄິດວ່າ ໂອ້ຍ ລົດຊ່ຳນີ້ກໍດີໃຈບໍ່ ຈັ່ງຊັ້ນຈັ່ງຊີ້ນະ ພີ່ນ້ອງເນາະ. ເຮົາຄິດ ເຮົາໄປຫາເງິນເອງໄດ້ບໍ່? ຊື້ສັງກະສີແຜ່ນໜຶ່ງ ຂ້ອຍຍັງບໍ່ມີ ແມ່ນ ຊື້ແລ້ວ. ແມ່ນ ໂດຍ ແມ່ນ ຖ້າຄວາມຄິດຄົນທີ່ພັດທະນາ ຫຼືວ່າກວ້າງຂວາງ ເຂົາຈະຄິດອອກ ໂດຍ ວ່າພູມໃຈແລ້ວໄດ້ຊ່ຳນີ້ ໂດຍ ນະພີ່ນ້ອງ. ແມ່ນ ນັ້ນແຫຼະ ນັ້ນແຫຼະ ອັນນີ້ຄືຄວາມຄິດຂອງຄົນທີ່ພັດທະນາ ຫຼືວ່າເປີດໂລກກວ້າງ. ໂດຍ ຄືບາງຄົນກໍມີໄດ໋ ແມ່ນ ຊູ້ຊ່ຳນີ້ກໍນັ້ນນີ້ອີ່ຫຍັງປະມານ ອັນນີ້ຄືຄວາມຄິດເຂົາຍັງບໍ່ເປີດໂລກກວ້າງເນາະ. ແມ່ນ ແລ້ວແຕ່ເພິ່ນຄິດ. ເຮົາກໍບໍ່ໄດ້ຄິດແບບນັ້ນເນາະ. ເນາະ ເຮົາດີໃຈເນາະ ເຮົາກໍດີໃຈ ຜູ້ໃຫຍ່ໃຈດີເຮົາຊ່ວຍຊ່ຳນີ້ ຄັນເພິ່ນບໍ່ຊ່ວຍເຮົາຊ່ຳນີ້ ເຮົາກໍບໍ່ໄດ້. ເຮົາພູມໃຈໃນສິ່ງທີ່ເຮົາມີ ໂດຍ ເນາະພີ່ນ້ອງ. ເຂົາວ່າເກົ່າ ກໍຂ້ອຍວ່າລົດໃໝ່ແລ້ວ ອຸ່ນໃຈແລ້ວ. ໂດຍ ເນາະ ເຊິ່ງມື້ນີ້ກໍທາງຊ່າງຫ້ອງນ້ຳເພິ່ນມາບໍ່ໄດ້ເນາະພີ່ນ້ອງ ເພາະວ່າໃນຫັ້ນນະເປັນຂົວຈົມ ຂົວຈົມແລ້ວນ້ຳຫຼາຍ ແລ້ວເພິ່ນກໍມາບໍ່ໄດ້. ເພິ່ນວ່າມື້ອື່ນຊິມາເນາະ. ຖ້າເພິ່ນມາເຮັດກໍບໍ່ຍາກເນາະພີ່ນ້ອງ ເພາະວ່າເພິ່ນເປັນຊ່າງ ໂດຍ ຊ່າງເຮັດໂດຍຕົງ. ໂດຍ ເຮົາກໍບໍ່ໄດ້ແນະນຳອີ່ຫຍັງມາກມາຍ ມີແຕ່ແນະນຳວ່ານັ້ນນີ້ແຄ່ນັ້ນເອງ ແລ້ວກໍຄ່າຢູ່ຄ່າກິນກໍຄືເພິ່ນກິນເອງ ທາງຊ່າງຫ້ອງນ້ຳກໍໄດ້. ໂດຍ ບໍ່ຫາຍຫ່ວງ ເພິ່ນມາເຮັດ ເພິ່ນກໍເຮັດຕາມລຳພັງເພິ່ນ. ບ່າວພອນຄິດວ່າອຸປະກອນທີ່ບ່າວພອນສັ່ງມານີ້ໜ້າຈະພໍນະພີ່ນ້ອງ ໜ້າຈະພໍ ເພາະວ່າສັ່ງເຫຼືອຈັກໜ້ອຍໄດ໋. ອັນນີ້ກໍຕ້ອງພັງຕໍ່ໄປນັ້ນແຫຼະ ເພາະຫ້ອງນ້ຳນີ້ແຕ່ລະຫ້ອງນີ້ຄືແມັດ 30 ກໍຄືໝາຍເຖິງວ່າ 2 ແມັດຄູນແມັດ 60 ນະພີ່ນ້ອງ. ໄປເບິ່ງດ້ານໜ້າດູບັດນີ້ແກ້ວ. ດ້ານໜ້າກໍຄອບຂອງໃໝ່ໝົດ. ເພິ່ນປ່ຽນໃຫ້ໃໝ່. ໂດຍ ນັອດ ສັງ ຍັງໃໝ່ ຫຼືວ່າລໍກະທະ. ສ່ວນຢາງເດ້ຊະ ຂອງໃໝ່ໝົດ. ຢາງຂອງດີບໍ່ ຫຼືວ່າຂອງອົບ? ໂອ້ ໜ້າຈະດີເນາະເບິ່ງ. ດີ. ໂອ້ ມັນແມ່ນຂອງອົບ ຂອງແບບເຂົາປ່ຽນໃຫ້ໝົດ. ມີແຕ່ຂອງໃໝ່. ຢາງເຂົາປ່ຽນໃໝ່ໃຫ້ ແຕ່ບໍ່ຮູ້ວ່າໂຕດີບໍ່ ຫຼືວ່າໂຕນັ້ນເນາະ. ໂດຍ ຍັງບໍ່ແນ່ໃຈ. ກໍບໍ່ເປັນຫຍັງ. ຖືວ່າໄດ້ໃໝ່. ໂດຍ ບາງຄົນເພິ່ນບໍ່ມີເງິນ ເພິ່ນກໍໃຊ້ຢາງອົບເນາະ. ເປັນຢາງອົບນີ້ແລ່ນໄປບໍ່ກີ່ເດືອນກໍເປັນເຫີບ. ແມ່ນ ເປັນເຫີບເປັນຫຍັງ. ອັນນີ້ຄືເພິ່ນເຮັດຕາມສະພາບ. ແມ່ນ ຄືຜູ້ທີ່ຜະລິດມາ ເຂົາກໍອ່ານເກມອອກ ອ່ານເກມຕະຫຼາດ. ໂດຍ ຄືບ້ານເມືອງໃດທີ່ເພິ່ນແບບວ່າລາຍໄດ້ຕ່ຳ ຫຼືນັ້ນນີ້ ເພິ່ນກໍເອົາຂອງລາຄາຖືກມາຂາຍເດ້ພີ່ນ້ອງເອີຍ. ແລ້ວກໍຂອງດີໆຂຶ້ນມາແດ່. ໃສ ແມ່ນອີ່ຫຼີ ໜ້າຈະເປັນ ໂອ້ ບໍ່ແມ່ນໄດ໋ອ້າຍ ຢ່າງດີ ປືນໃຫຍ່ເດ້ນີ້. ຍີ່ຫໍ້ປືນໃຫຍ່ແມ່ນລະວະ. ຫຶ ແມ່ນອີ່ຫຼີ ຖືວ່າດີຢູ່. ໂດຍ ເຮົາກໍໄດ້ຊ່ຳນີ້ກໍດີໃຈແລ້ວ. ດີອົກດີໃຈ. ຄັນຖ້າເພິ່ນບໍ່ຊ່ວຍເຮົາກໍຊ່ຳນີ້ ເຮົາກໍຍັງບໍ່ໄດ້ແລ້ວ. ແມ່ນແຫຼະ. ໂດຍ ກໍວ່າຕື່ນເຕັ້ນບໍ່ ກໍກາຍວ່າຕື່ນເຕັ້ນແລ້ວ ກາຍກວ່າຕື່ນເຕັ້ນ. ໂດຍ ເຮົາບໍ່ເຄີຍໄດ້ ເພິ່ນຊ່ວຍຊ່ຳນີ້ ສາທຸ. ສາທຸຫຼາຍໆເນາະ. ໂດຍ ຂອບຄຸນທຸກໆທ່ານເນາະ. ໂດຍ ທຸກທ່ານ ທຸກທີ່ຊ່ວຍເຫຼືອທີ່ຜ່ານມານັ້ນນະ. ແມ່ນໆ ເຊິ່ງໄປຫາເງິນຢູ່ ໄປຫາທຳງານກໍບໍ່ຄ່ອຍໄດ້ເນາະ. ປີໜຶ່ງກໍຄ່ອຍຄິດວ່າຄອບຄົວຂ້ອຍຍັງບໍ່ໄດ້ແລ້ວລົດໄຖຄັນ ບໍ່ໄດ້ ບໍ່ໄດ້. ໂດຍ ຄືຊ່ວງນັ້ນບ່າວພອນໄປທຳງານກະປີໜຶ່ງໄດ້ແຕ່ເງິນ 4-5 ໝື່ນເອງ. ໂດຍ ອັນນີ້ເຫຼືອເກັບປີໜຶ່ງນະ. ໂດຍ ຍາກ ຍາກ ຍາກທຳງານ. ໂດຍ ຕິດບາດດຽວແລ້ວເນາະ. ໂດຍ ຕ້ອງ ແມ່ນ ຕ້ອງສ່ຽງ ໜ້າຈະເປັນຈັກໂກລັມໂບບໍ່ ໜ້າຈະແມ່ນ. ມີແຕ່ນັອດໃໝ່ ໃສ່ໃໝ່ເດ້ ເຂົາປ່ຽນໃຫ້ນີ້. ຂອງໃໝ່ໝົດ ຂອງໃໝ່ໝົດເນາະ. ໂດຍ ກໍບໍ່ມີເບິ່ງຕິເບິ່ງເລືອກດອກ ມັນໃສ່ໃໝ່ ບໍ່ແມ່ນຂອງເກົ່າແລ້ວ. ນີ້ ຂອງໃໝ່ ໃສ່ໃໝ່ເລີຍ. ໂດຍ ຢາງໃນເນາະພີ່ນ້ອງ ພາສາລາວເອີ້ນວ່າໃສ່ໃໝ່ ໃສ່ລົດ ໃສ່ຕີລົດ ກໍຄືຢາງໃນນັ້ນເອງ. ຢາງໃນກັບຢາງນອກກໍຂອງໃໝ່ໝົດ. ນີ້ພວກນີ້ກໍໃໝ່ນີ້ ລໍ້ກະທະ ເຂົາປ່ຽນນັອດອີ່ຫຍັງທຸກຢ່າງແລ້ວລະ. ໂດຍ ກໍບໍ່ມີມົງຕິ ຄັກແລ້ວເນາະ. ກໍໃສ່ພານຕົວນີ້ກໍຂອງໃໝ່. ໂດຍ ຄັກແລ້ວບັດນີ້ ເພາະວ່າຖ້າເຮົາບໍ່ມີລົດອີແຕນແກ່ນີ້ກໍຍາກເນາະ. ໂດຍ ຄືມື້ນັ້ນແຫຼະ ມີຫຍັງເກາະ ຊື້ຜ້າກະທົງກະຕາດກໍ ແມ່ນ ຕ້ອງໄປຫາລົດເຂົາເຈົ້າອີກ. ອັນນີ້ເຮົາແລ້ວເຮັດໄຮ່ເຮັດນາເທື່ອ ເຂົາເຈົ້າກໍຈ້າງແມ່ນບໍ່ ເຮົາກໍໄປ. ແມ່ນ ກໍພໍໄດ້ເຂົ້າກິນ ເທື່ອເພິ່ນກໍໃຫ້ເຂົ້າເຮົາກໍເອົາ ໄດ້ເງິນເຮົາກໍເອົາລະນາ ບໍ່ຕິບໍ່ເລືອກ. ເພາະວ່າລົດອີແຕນ ຫຼືວ່າລົດຕຸກຕອກນີ້ ໃນເຂດຊຸມຊົນແບບບ້ານແຖວນີ້ຫະ ໂດຍ ຄ່ອນຂ້າງຈະເປັນອັນທີ່ແບບ ອັນທຳມາຫາກິນອັນດັບໜຶ່ງເນາະອ້າຍ. ແມ່ນ ລົດແບບນີ້ຫັ້ນນະພີ່ນ້ອງ. ຖ້າເຮົາບໍ່ມີລົດໄຖນີ້ ເຮົາກໍຄືວ່າໄປໃສບໍ່ໄດ້ແລ້ວແຫຼະ. ບັດ ຢາກແກ້ຫຍັງກໍຍາກ. ໂດຍ ແມ່ນ ຄືດຽວປ້າພອນຈະເວົ້າໃຫ້ຟັງເນາະພີ່ນ້ອງ ກໍຄືເຂດບໍລິເວນແບບຊາວໄຮ່ຊາວນາເຮົາເນາະ. ໂດຍ ຢູ່ຕາມໂຄກ ແມ່ນ ຕາມປ່ານີ້ ຄືເພິ່ນໄດ້ລົດໄຖນີ້ກໍຖືແບບ ເວົ້າງ່າຍໆ ກໍຄືແບບສ່ຳເພິ່ນໄດ້ພວກລົດຍົນຜູ້ໃດ. ໂດຍ ແມ່ນ ສຳລັບບ້ານເຂດຂອງເພິ່ນຫັ້ນນະ. ໂດຍ ສ່ຳກັບເພິ່ນຢາກ ສ່ຳກັບເພິ່ນໄດ້ລົດຍົນ. ໂດຍ ລົດຍົນຢູ່ຄົນທີ່ແບບວ່າຢາກໄດ້ລົດຍົນແລ່ນຫັ້ນແຫຼະ ແບບນັ້ນເລີຍ. ໂດຍ ຄວາມຄິດຂອງເພິ່ນເນາະພີ່ນ້ອງ ມັນຈະເປັນຄົນລະ ເຂົາເອີ້ນຫຍັງ ຄົນລະພະແນກ. ໂດຍ ຄົນລະກຸ່ມ ຄົນລະກຸ່ມການໃຊ້ງານເນາະ. ໂດຍ ນັ້ນລະ ນ້ຳມັນເພິ່ນກໍເຕີມໃຫ້ເຕັມຖັງ. ໂດຍ ກໍຖືວ່າດີແລ້ວ ເພິ່ນກໍໄດ້ຍັງເຕີມໃຫ້. ແລ່ນສີ່ຫ້າມື້ກໍບໍ່ໝົດ. ໂອ້ ປະຢັດດອກ ລົດໄຖສູບດຽວເນາະ. ໂດຍ ສູບໃຫຍ່ຕອກໆໆໆ. ໂດຍ ມີແຕ່ວ່າຊິປັບປ່ຽນເລື່ອງທາງໃໝ່ ບັດມີເງິນຈັກໜ້ອຍເນາະ. ໂດຍ ໂອ້ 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 ກໍໄດ້ຊ່ຳນີ້ ໂອ້ ດີໃຈບໍ່ ກໍດີໃຈ. ມື້ຄືນນີ້ຄືວ່າຝັນຊັ້ນບໍ່? ແມ່ນ ຝັນວ່າຈັ່ງໃດກໍ? ຝັນວ່າໄດ້ໄປຂຸດເອົາລູກໝູ. ຂຸດເອົາລູກໝູ ລູກໝູອີດນີ້ແຫຼະເນາະ. ແມ່ນ ໝູທີ່ເຂົາປິ່ນຍ່າງກັນນະ ແມ່ນບໍ່? ແມ່ນ ມັນຢູ່ໃນໂພນີ້ແຫຼະ ເຂົາໄປຂຸດອອກມາ. ໝູ ບໍ່ແມ່ນໜູເນາະ. ແມ່ນ ໝູ. ບັດນີ້ມັນຫຼາຍໂຕ ບັດຂ້ອຍວ່າຢາກໄດ້ສີຂາວເດີວ່າ. ມັນມີສີຫຍັງແດ່ ເຈົ້າຂຸດມື້ຕອນຄວາມຝັນ? ກໍມັນມີຫຼາຍຢ່າງ ຫຼາຍສີ. ໂອ້ ແລ້ວເຈົ້າເລືອກສີຂາວ. ແມ່ນ ສີຂາວນັ້ນສີງາມບໍ່? ກໍຢາກໄດ້ແບບນັ້ນເນາະ. ແລ້ວເຂົາໃຫ້ບໍ່ໃນຄວາມຝັນ? ແມ່ນ ເພິ່ນໃຫ້. ໂດຍ ໄດ້ບໍ່ລະໃນຄວາມຝັນນະ? ແມ່ນ ໂດຍ ໂອ້ ສີຂາວເນາະ. ໂດຍ ກໍບັດນີ້ລົດກໍສີຂາວຄືກັນ. ໂຄ້ງມັນໄດ້ສີຂາວ. ໂດຍ ໄດ້ກ່ຽວ ຊາວບົງຊາວບ້ານເພິ່ນມາແຕ່ດຳໄຮ່ດຳນາເນາະພີ່ນ້ອງ. ກໍຄືນາເພິ່ນຢູ່ໂຊນນີ້ແຫຼະ ເພິ່ນກໍຈະຍ່າງໄປດຳໄຮ່ດຳນາ. 16. ເວົ້າພາສາຊ່ວຍໃຫ້ລາວຟັງດູຫາ 16 ລ້ານ ພາສາຊ່ວຍເອີ້ນວ່າຈັ່ງໃດ? ກໍ 16 ຄືກັນ. 16 ຄືກັນ. ໂດຍ ລົດ ລົດ ລົດຄືກັນ. ລົດໄຖຄືກັນ. ສະແດງວ່າພາສາຊ່ວຍນີ້ ສະໄໝກ່ອນນີ້ ແມ່ນ ລົດໄຖຍັງບໍ່ທັນມີ ແລະເພິ່ນກໍຍັງບໍ່ທັນໄດ້ອອກພາສາມາເນາະ. ໂດຍ ຖ້າແມ່ນມີນີ້ເພິ່ນອອກພາສາໄດ໋. ຄືອັນໝາກແອັບເປິ້ນຍັງບໍ່ມີຊ່ວງນັ້ນ ລະເພິ່ນ ທາງພາສາຊ່ວຍກໍເອີ້ນໝາກແອັບເປິ້ນຄືກັນ. ແມ່ນ ອໍ ລົດກະບະກໍລົດກະບະຄືກັນ. ໂດຍ ອັນນີ້ພໍເຂົ້າໃຈ. ໝາກລຳໄຍກໍໝາກລຳໄຍຄືກັນ. ໂອ້ ເວົ້າງ່າຍໆວ່າຊ່ວງທີ່ເພິ່ນເຮັດພາສາ ພາສາເພິ່ນນະ ຖ້າວ່າມີອັນໃດລະເພິ່ນເວົ້າອັນນັ້ນເນາະ. ແມ່ນ ຢ່າງເຊັ່ນ ໂດຍ ປານີ້ຄືອາກາ. ໂດຍ ໄກ່ ເປັດ ໝູນີ້ກໍຄືອາລີດ ໝູນີ້ເນາະ. ໝູນີ້ຄື ອາລີ ອາລີ. ໄກ່ນີ້ກໍວ່າດຣວຍ ດຣວຍ. ແມ່ນ ເປັດກໍວ່າເຕຍ ເຕຍ. ແມ່ນ ເຮືອນ ເຮືອນກໍດົງ ດົງ. ໂດຍ ເປັນສະກຸນເງິນດົງຂອງຫວຽດນາມ. ໂດຍ ສັງກະສີນີ້ກໍສັງກະສີຄືກັນ. ສັງກະສີ ເພາະວ່າຖ້າວ່າເທັກໂນໂລຢີໃໝ່ໆນີ້ຄືເອີ້ນຄືກັນເບິດ. ໂດຍ ເພາະວ່າພາສາຊຸມເຈົ້າ ພ ຜູ້ທີ່ເຮັດປ່າຊ້າ ຫຼືວ່າຜູ້ທີ່ເຄີຍເວົ້າມາ ພັດຍັງບໍ່ທັນມີເນາະ. ເຮົາຢູ່ໃນປ່າໃນເຂົາຊ່ວງສະໄໝຕະກີ້ຫັ້ນນະ ປ່າຊ້າຊ່ວຍ ຖ້າເປັນທາງໄທເອີ້ນ. ຄັກແລ້ວບັດນີ້ເນາະ. ອີຫຍັງ? ເປົ່າດູ. ເອົາຫຍັງໄດ້ເຮັດອັນນັ້ນເນາະ? ໃບຫຍັງວະ? ໃບກ້ວຍບໍ່? ໂອ້ ເຮັດໄດ້ເນາະ. ແມ່ນ ເຂົາພັນຈັ່ງຊີ້ນະ. ໂດຍ ຂ້ອຍໄດ້ຊ່ຳນີ້ ໂອ້ ເກີນວ່າດີໃຈລະ. ເອີ ເວົ້າເລື່ອງໝູຕໍ່ ເມື່ອກີ້ຍັງບໍ່ສຸດ ພໍດີວ່າທັກທາຍຊາວບ້ານກ່ອນ. ໝູນີ້ ແຕ່ວ່າເຈົ້າໄດ້ບໍ່ສີຂາວນະ? ໄດ້ ຂ້ອຍຢາກໄດ້ເນາະ ຂ້ອຍວ່າຂ້ອຍມັກສີຂາວນະ. ໂດຍ ແຕ່ວ່າຂ້ອຍ ກໍ ສີອື່ນຂ້ອຍບໍ່ເອົາວ່າ ຂ້ອຍຊື້ເລກໝູ ມື້ນີ້ເລກອອກພີ່ນ້ອງເອີຍ ມື້ນີ້ຫວຍລາວອອກ. ໂດຍ ບ່າວພອນ ແຕ່ຊື້ ລູກໝູນະມັນຫຼາຍໂຕ. ມີສີແດງ ສີແບບຫຼາຍສີຢູ່ ແຕ່ຂ້ອຍເລືອກວ່າສີຂາວຢ່າງດຽວ. ບ່າວພອນຊື້ເລກໝູກັບນາກ ແຕ່ນາກໂຄກ ລູກໝູບໍ່ໄດ້ໃຫຍ່ດອກ ສ່ຳວ່າ ເກືອບສ່ຳປີແຂ້ງນີ້ແຫຼະ ໂຕນ້ອຍໆນະ. ແມ່ນ ຂ້ອຍວ່າຊິເຮັດຫຍັງ ຂ້ອຍວ່າຊິເອົາໄວ້ລ້ຽງ ນັ້ນແຫຼະ. ເຊິ່ງມີອັນນ່າ ແມ່ທ່ານໜຶ່ງເພິ່ນຢູ່ທາງຕ່າງປະເທດເນາະ ພີ່ນ້ອງ ເພິ່ນວ່າ ເພິ່ນເບິ່ງດວງໃຫ້ບ່າວພອນວ່າ ໂອ້ຍ ບ່າວພອນນີ້ບໍ່ຄ່ອຍ ຖ້າວ່າກັບເລກກັບເບີນີ້ບໍ່ຕ້ອງຊື້ກໍຢ່າ ເພິ່ນວ່າບໍ່ຄ່ອຍຖືກດອກ ເພິ່ນວ່ານະພີ່ນ້ອງ. ຖ້າບ່າວພອນນີ້ຕ້ອງ ເພິ່ນວ່າຖ້າຊິຫາເງິນນີ້ຕ້ອງໄດ້ດ້ວຍຕົນເອງ. ໂດຍ ຕ້ອງມີຄວາມສາມາດດ້ວຍຕົນເອງ ເພິ່ນວ່າເນາະ. ຄົນເກີດວັນເສົາ ເພິ່ນວ່າເນາະ. ຈັ່ງໃດກໍຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ແລະເພິ່ນກໍບອກວ່າ ຖ້າວ່າຢາກຮູ້ຫຍັງທັກມາຫາເພິ່ນເດີ ບ່າວພອນກໍບໍ່ມີໂອກາດນະພີ່ນ້ອງ ໄດ້ໂທຫາເພິ່ນ ເພິ່ນຈະບອກລາຍລະອຽດນະ. ໂດຍ ເພິ່ນຈະບອກລາຍລະອຽດ ຄ້າຍໆແບບວ່ານຳທາງອີ່ຫຍັງ ນຳທາງແສງສະຫວ່າງອີ່ຫຍັງປະມານ ສາຍທຳອີ່ຫຍັງປະມານນີ້ລະ. ແຕ່ນີ້ບໍ່ຢາກແນະນຳໃຫ້ຊື້ເລກ ຂ້ອຍຝັນເອງເນາະ. ແຕ່ຂ້ອຍບໍ່ໝັ້ນໃຈ ບັດນີ້ ຄັ້ງແລກເຂົາໃຫ້ ບັດນີ້ເຂົາບໍ່ໃຫ້ເນາະ ນັ້ນແຫຼະ. ໂດຍ ກໍຊື້ລອງເບິ່ງເນາະ. ໂດຍ ກໍບໍ່ໄດ້ ແລ້ວກໍມື້ວານນີ້ກໍເຫັນ ທຸກຄົນເນາະ ໃຫ້ຊື້ ປາກົດການນີ້ແຫຼະເນາະ ພີ່ນ້ອງ ປາກົດການພະຍານາກ. ແມ່ນ ແຕ່ເຂົາວ່າມື້ວານນີ້ມັນອອກເລກນາກ. ເລກນາກ. ແມ່ນ ປາກົດການເລກນາກ ເຊິ່ງມື້ວານນີ້ໄດ້ເຫັນປາກົດການເນາະພີ່ນ້ອງ. ບາງຄົນກໍວ່າປາດູບໍ່ ແຕ່ບາງຄົນກໍບໍ່ເຊື່ອເດ້ ແຕ່ບາງຄົນເຂົາເຊື່ອ ເຂົາເຫັນແຕ່ກ່ອນ ເຂົາມີອີ່ຫຼີ ເຂົາວ່າ. ບາງຄົນກໍວ່າປາດູ ປາດູບໍ່ມີເນາະພີ່ນ້ອງ ເພາະວ່ານ້ຳເປັນຕື້ນໜຶ່ງນະບ່ອນນີ້ນະ ນ້ຳບໍ່ໄດ້ເລິກ ແລ້ວປາຊິມາແຕ່ໃສ? ປົກກະຕິນ້ຳຕື້ນໆ ເນຍ ເດືອນ 4 ເດືອນ 5 ນ້ຳມັນກໍຢູ່ໃນຫັ້ນລະ ມັນບໍ່ແຫ້ງເດ້ ຢູ່ນີ້. ແຕ່ກ່ອນນັ້ນເດ້ ມີຕົ້ນຕາຍນັ້ນນະ ມັນຊິມີເປັນງູນະ ມັນກອດຢູ່ໃນຫັ້ນ ຕະກີ້ຫັ້ນໃດ. ໂດຍ ເຂົາເລົ່າໃຫ້ຟັງນັ້ນນະ ກໍຄືຄົນຈຸດຊຸມນີ້ເລົ່າໃຫ້ຟັງ ໂດຍ ທີ່ເພິ່ນເຫັນເຫດການ. ແມ່ນ ມັນເປັນງູໃຫຍ່ ງູເຫຼື້ອມ ຫຼືງູຫຍັງລະ ຈັກຢ່າງ. ຈິງໆແລ້ວນະ ຕາມທີ່ເຂົາເຈົ້າເລົ່າໃຫ້ຟັງວ່າ ພະຍານາກຂໍໃຫ້ແຕ່ມີນ້ຳ ໂດຍ ໄປໄດ້ທຸກທີ່. ແຕ່ບັດນີ້ນ້ຳຊິແຫ້ງປຶບ ມັນກໍຊິບໍ່ຕົກມາອີກ. ບໍ່ໃຫ້ມັນແຫ້ງຈັກເທື່ອນະ. ບໍ່ແຫ້ງໃດ໋ ບ່າວພອນ ບໍ່ແຫ້ງ ເດືອນ 4 ເດືອນ 5 ເຈົ້າເບິ່ງໂລດນ້ຳ. ທີ່ຈິງນອນຕື້ນໆໃດ໋ພີ່ນ້ອງ ຄັນຕື້ນໆໜຶ່ງໃດ໋ນີ້ ປະມານນີ້ລະວ່າ ຄັນຖ້າເດືອນ 4 ເດືອນ 5 ບໍ່ໄດ້ແຫ້ງເລີຍນີ້. ບ່າວພອນມາກະມາພີ້ກັນຊ່ວງຍາມແລ້ງນະ. ໂດຍ ກັນເດືອນ 4 ເດືອນ 5 ກໍບໍ່ໄດ້ແຫ້ງ ບັດນີ້ຝົນຕົກຕື່ມແລ້ວກໍພໍດີຫຼາຍຂຶ້ນ. ແມ່ນ ຫຼາຍໆຄົນກໍວ່າ ຈັກວ່າມີສິ່ງลี้ລັບ. ໂດຍ ຢ່າໄປລົບຫຼູ່ເພິ່ນວ່າເນາະ. ໂດຍ ຄິດເບິ່ງປາ ເຮົາແນມມາເຫັນມັນຂຶ້ນມາ ເຮົາໃສ່ໝອງເບິ່ງນັ້ນນະ ເຫັນບໍ່ປາ? ບໍ່ໄດ້ ບໍ່ໄດ້. ອັນເທື່ອບາງມື້ກໍເພິ່ນບໍ່ໃຫ້ກໍບໍ່ມີຈັກໂຕ. ເພິ່ນໃຫ້ເທື່ອໄດ້ໂຕໜຶ່ງ. ໂອ້ ຂະໜາດມອງທີເດ້ນະ. ມອງແບບ 2 ເຊັນເນາະ. ຫຼາຍໆຄົນກໍວ່າ ຖ້າເປັນໄປໄດ້ ເຮັດອັນຫຍັງເຊີນ ອັນນີ້ຫຍັງ ເຊີນອັນງູໃຫຍ່ ຫຼືພະຍານາກຂຶ້ນມາໃນສະຖານທີ່. ໂດຍ ຄືຂ້ອຍຝັນກໍເປັນຝັນເຫັນອີ່ຫຼີ. ໂດຍ ຝັນວ່າໄປເອົາພະຂຶ້ນມາຈາກນ້ຳ ແລ້ວກໍເຊີນ ຄືວ່າເຊີນງູໃຫຍ່ ຫຼືວ່າເຊີນ ເມຍຂ້ອຍຝັນອີຫຍັງມື້ຄືນນີ້ ຂ້ອຍກໍລືມແລ້ວວ່າ. ຝັນແລ້ວລືມ? ບໍ່ ຂ້ອຍນີ້ແຫຼະລືມ ແຕ່ເມຍເພິ່ນຮູ້ວ່າຝັນອີຫຍັງມື້ຄືນນີ້. ໂອ້ ເມຍເຈົ້າຝັນບໍ່? ແມ່ນ. ໄປຖາມລາວເພິ່ນກໍໄດ້. ຝັນເນາະພີ່ນ້ອງ ຝັນຢູ່ ຄວາມຝັນເຮົານັ້ນນະ ເຈົ້າທີ່ເຈົ້າທາງ. ໂດຍ ບາງຄົນກໍຝັນເຫັນງູໃຫຍ່. ແມ່ນ ງູໃຫຍ່ໄລ່. ແຕ່ຂ້ອຍວ່າຊິເຮັດອີຫຍັງວະ ປົງເຂົ້າຫວານບໍ່? ໂດຍ ຫຼືວ່າອະທິຖານຈຸດທູບຈຸດທຽນບໍ່? ໂດຍ ກ່ອນນັ້ນແຖວຈຸດຊຸມເຮົາກໍເລົ່າໃຫ້ຟັງຫັ້ນນະ ເຂົາວ່າມີຢູ່ນີ້. ໂອ້ ເຂົາເລົ່າໃຫ້ຟັງ ເຂົາເລົ່າວ່າຈັ່ງໃດກໍ? ກໍມີແຕ່ກ່ອນນັ້ນເດ້ ຕົ້ນນັ້ນນະ ເຫັນບໍ່? ມັນໂຕຕາຍນັ້ນເດ້ ນ້ຳນັ້ນນະ ເພາະວ່າແຕ່ກ່ອນມັນເປັນຕົ້ນໄມ້ເນາະ ຕົ້ນໄມ້ ແມ່ນ ບັດນີ້ມັນເປັນງູ ຂຶ້ນໄປກອດໄວ້ໃນຕົ້ນໄມ້ນະ. ໂອ້ ນັ້ນເດ້ນະ ກໍຍັງຢູ່ນະ ຮາກມັນນະ ຮາກມັນຍັງຢູ່ ແຕ່ວ່າຕົ້ນນະລົ້ມໄປແລ້ວ. ແມ່ນ ເຂົາຕັດເລີຍ ຍັງບໍ່ຮູ້ນະ ແຕ່ກ່ອນເພິ່ນຢູ່ໃນຫັ້ນ. ໂອ້ ເວລາເຫັນກໍເຫັນນະນະ. ໜ້າຈະມີ ໜ້າຈະມີ. ໂດຍ ນັ້ນແຫຼະ ເພາະວ່າສິ່ງลี้ລັບນີ້ເຮົາບໍ່ໄດ້ຮູ້. ແມ່ນ ແລ້ວກໍຢ່າປະໝາດເພິ່ນ. ແລ້ວກໍວິທະຍາສາດນີ້ ຫຼືວ່າຄົນທີ່ພິສູດນີ້ບໍ່ຮູ້ດອກວ່າ ໂດຍ ມີຈິງຫຼືບໍ່ມີ. ຄືສິ່ງໃດໃນໂລກນີ້ມັນມີເບິດທຸກຢ່າງນັ້ນແຫຼະເນາະພີ່ນ້ອງ. ເຊື່ອຢູ່ ຢ່າງເຊັ່ນມະນຸດຕ່າງດອກຕ່າງດາວ ຫຼືວ່າ UFO ນີ້ມີເບິດ. ໂດຍ ບາງຄົນນີ້ບໍ່ເຊື່ອ ອາດຈະເປັນໄປທີ່ ຂ້ອຍບໍ່ເຫັນກໍຂ້ອຍບໍ່ເຊື່ອ ອີ່ຫຍັງປະມານນີ້ນະ. ໂດຍ ທີ່ຈິງຄືບ່າວພອນເວົ້າມື້ວານ ໃນຄລິບມື້ວານນະ ເປັນໃນໂລກນີ້ ໃນຈັກກະວານນີ້ ໃນກາແລັກຊີນີ້ ບໍ່ມີແຕ່ດວງດາວເຮົາເອງ ບໍ່ມີແຕ່ມະນຸດໂລກນະ ມີຫຼາຍມະນຸດເນາະພີ່ນ້ອງ. ໂດຍ ເນາະ. ໂດຍ ໃນໂລກຈັກກະວານອັນກວ້າງໃຫຍ່ໄພສານ ໃຜຈະຮູ້ວ່າມີແຄ່ເຮົາຢູ່ຄົນດຽວໃນໂລກນີ້ ໃນຈັກກະວານນີ້ ໃນກາແລັກຊີນີ້. ເອົ້າເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືນີ້ແຫຼະ ມາອັນຖາມໄຖ່ອ້າຍແກ້ວ ແລ້ວກໍມາເບິ່ງລົດເພິ່ນ ເພິ່ນກໍທຳຄວາມສະອາດລົດເພິ່ນເນາະ. ໂດຍ ຈັ່ງໃດກໍຍິນດີນຳຫຼາຍໆທີ່ໄດ້ລົດໄຖໃໝ່ເນາະພີ່ນ້ອງ ລົດໄຖເກົ່າກໍເຈົ້າ ແຕ່ເປັນຂອງໃໝ່ຂອງເພິ່ນເນາະ. ໂດຍ ເອົາລະ ອ້າຍແກ້ວ ສຳລັບຄລິບນີ້ຂ້ອຍຂໍໂຕຈົບຄລິບກ່ອນເດີ. ສະບາຍດີ. ເຈົ້າຊິເຮັດຫຍັງຕໍ່ບັດນີ້? ຊິເອົາເຂົ້າໄວ້ບໍ່ ຫຼືວ່າຕ້ອງຄ່ຳໆກ່ອນ? ໂດຍ ມັນກໍຕິດຄືເກົ່າແຫຼະອ້າຍນະ. ເອົ້າເນາະພີ່ນ້ອງ ຈົບຄລິບກ່ອນ ບາດນີ້ໄປແລ້ວ. ໃນຈັກກະວານນີ້ ບໍ່ມີແຄ່ເຮົາຢູ່ຄົນດຽວດອກພີ່ນ້ອງ ຕ້ອງມີມະນຸດຕ່າງດາວຢູ່ດອກ.